ເອີຍ ເອົາ ສະບາຍດີເດີເນາະ. ເປັນຈັ່ງໃດ ຢູ່ດີມີແຮງ? ຢູ່ດີມີແຮງ. ເນາະ ຢູ່ດີມີແຮງເນາະ. ໂດຍ. ກິນເຂົ້າກິນປາແລ້ວບໍ່? ກິນແລ້ວ. ກິນເຂົ້າມົດແດງ. ໂດຍ. ໃຜໄປຫາລະປານນີ້? ຫຶ? ເມຍໄປຫາມື້ວານ. ເມຍໄປຫາ. ໂດຍ. ຜົວເຮັດຫຍັງຢູ່ຊະ? ເຮັດເຮືອນ. ຮະ? ເອົາລູກ. ຜົວເອົາລູກ. ໂດຍ. ໂອ້ ເອົາລູກນ້ອຍນັ້ນບໍ່? ໂດຍ. ໂອ້ ຄືສະບາຍແທ້ ຄືບໍ່ອຸ້ມໄປຫານຳກັນລະ? ຮະ? ມັນແດດ. ມັນແດດ. ໂອ້ ຢ້ານລູກເປັນໄຂ້ເນາະ. ໂດຍ. ແຕ່ລະມື້ແບ່ງກັນໄປຊີ້ບໍ່? ໂດຍ. ບາງເທື່ອກະເມຍເອົາລູກ ໂດຍ. ຜົວໄປເນາະ. ໂດຍ. ຄືທີ່ຈິງກະອາກາດມັນຮ້ອນເນາະ ຖ້າເຮົາຊິໄປພາລູກນ້ອຍໆເນາະ. ລູກຈັກປີແລ້ວນະ? 4 ປີນະ. 4 ປີເນາະ. ປະມານນັ້ນ. ມັນກໍຄ່ອນຂ້າງຈະແອວເນາະ ຍ່າງກໍບໍ່ໄຫວ ຕ້ອງອຸ້ມຕ້ອງເຈ້ຍອີກເນາະ. ໂດຍ. ແບ່ງກັນໄປ ຜູ້ໜຶ່ງໄປຫາກິນເນາະ ຜູ້ໜຶ່ງເອົາລູກ ກໍໂອເຄຢູ່ເນາະ. ໂດຍ. ແຕ່ວ່າເລື່ອງແຍ່ໄຂ່ມົດແດງນີ້ເປັນວຽກຂອງຜູ້ຍິງເນາະ. ໂດຍ. ແຕ່ທີ່ຈິງຜູ້ຊາຍກະແຍ່ໄດ້ ຜູ້ຊາຍແຮງແຂງແຮງກວ່າຜູ້ຍິງແມ່ນບໍ່? ໂດຍ. ຍໍໄມ້ຍໍຫຍັງຂຶ້ນໄປແຍ່ຢູ່ເທິງ. ໂດຍ ແມ່ນ. ເຈົ້າກໍເຄີຍແຍ່ຢູ່ບໍ່? ເຄີຍຢູ່. ຮະ? ເຄີຍແຍ່. ແຍ່ໃດ? ໂດຍ. ແຍ່ຫຍັງລະ? ໄຂ່ມົດແດງນີ້ແຫຼະ. ອໍ ກໍຄືວ່າແຍ່ຢ່າງອື່ນນະ. ບໍ່. ໂອເຄ ພີ່ນ້ອງເອີຍເນາະ ທາງວາລາກະຢູ່ໃນເຮືອນຂອງທາງອ້າຍຕຸ້ມ ພີ່ນ້ອງເອີຍເນາະ. ຫຼັງຈາກມາຈາກທາງບ້ານສາວລີ ພີ່ນ້ອງເອີຍເນາະ ເຮົາກະຕັດພາບມາຫາເພິ່ນເນາະ ພີ່ນ້ອງເອີຍ. ສະບາຍດີເດີເນາະ. ເປັນຈັ່ງໃດ ຢູ່ດີມີແຮງ? ຢູ່ດີມີແຮງ. ເນາະ ຢູ່ດີມີແຮງເນາະ. ໂດຍ. ກິນເຂົ້າກິນປາແລ້ວບໍ່? ກິນແລ້ວ. ກິນເຂົ້າມົດແດງ. ໂດຍ. ໃຜໄປຫາລະປານນີ້? ຫຶ? ເມຍໄປຫາມື້ວານ. ເມຍໄປຫາ. ໂດຍ. ຜົວເຮັດຫຍັງຢູ່ຊະ? ເຮັດເຮືອນ. ຮະ? ເອົາລູກ. ຜົວເອົາລູກ. ໂດຍ. ໂອ້ ເອົາລູກນ້ອຍນັ້ນບໍ່? ໂດຍ. ໂອ້ ຄືສະບາຍແທ້ ຄືບໍ່ອຸ້ມໄປຫານຳກັນລະ? ຮະ? ມັນແດດ. ມັນແດດ. ໂອ້ ຢ້ານລູກເປັນໄຂ້ເນາະ. ໂດຍ. ແຕ່ລະມື້ແບ່ງກັນໄປຊີ້ບໍ່? ໂດຍ. ບາງເທື່ອກະເມຍເອົາລູກ ໂດຍ. ຜົວໄປເນາະ. ໂດຍ. ແຕ່ວ່າເລື່ອງແຍ່ໄຂ່ມົດແດງນີ້ ເມຍຖະໜັດກວ່າເນາະ. ໂດຍ. ເນາະ ກະເວົ້າຫຍອກເຈົ້າເດີ ເວົ້າຫຍອກເພິ່ນ ພີ່ນ້ອງເອີຍເນາະ. ກະຄືທີ່ຈິງກະອາກາດມັນຮ້ອນເນາະ ຖ້າເຮົາຊິໄປພາລູກນ້ອຍໆເນາະ. ລູກຈັກປີແລ້ວນະ? 4 ປີນະ. 4 ປີເນາະ. ປະມານນັ້ນ. ມັນກໍຄ່ອນຂ້າງຈະແອວເນາະ ຍ່າງກໍບໍ່ໄຫວ ຕ້ອງອຸ້ມຕ້ອງເຈ້ຍອີກເນາະ. ໂດຍ. ແບ່ງກັນໄປ ຜູ້ໜຶ່ງໄປຫາກິນເນາະ ຜູ້ໜຶ່ງເອົາລູກ ກໍໂອເຄຢູ່ເນາະ. ໂດຍ. ແຕ່ວ່າເລື່ອງແຍ່ໄຂ່ມົດແດງນີ້ເປັນວຽກຂອງຜູ້ຍິງເນາະ. ໂດຍ. ແຕ່ທີ່ຈິງຜູ້ຊາຍກະແຍ່ໄດ້ ຜູ້ຊາຍແຮງແຂງແຮງກວ່າຜູ້ຍິງແມ່ນບໍ່? ໂດຍ. ຍໍໄມ້ຍໍຫຍັງຂຶ້ນໄປແຍ່ຢູ່ເທິງ. ໂດຍ ແມ່ນ. ເຈົ້າກໍເຄີຍແຍ່ຢູ່ບໍ່? ເຄີຍຢູ່. ຮະ? ເຄີຍແຍ່. ແຍ່ໃດ? ໂດຍ. ແຍ່ຫຍັງລະ? ໄຂ່ມົດແດງນີ້ແຫຼະ. ອໍ ກໍຄືວ່າແຍ່ຢ່າງອື່ນນະ. ບໍ່. ແຍ່ໂກນແຍ່ນະໄປ. ບໍ່. ບໍ່ເນາະ ບໍ່ແມ່ນ. ແຍ່ໄຂ່ມົດແດງເນາະ. ພີ່ນ້ອງເອີຍ ເພິ່ນວ່າເຄີຍແຍ່ໄດ້ບໍ່ແຕ່ລະເທື່ອນີ້? ໄດ້ບໍ່ຫຼາຍດອກ. ຫຶ? ບໍ່ຫຼາຍໄດ້. ບໍ່ຫຼາຍ. ພໍໄດ້ກິນ. ພໍໄດ້ກິນເນາະ. ພໍໄດ້ກິນ ພີ່ນ້ອງເອີຍ. ແບບວ່າເຄີຍບໍ່ໄປແຍ່ຂາຍ ຫຼືວ່າແນວໃດ ຫຼືຕ້ອງຕະຫຼອດບໍ່ ຫຼືແນວໃດ? ໂອ້ຍ ຂາຍຢູ່ລະບໍ່ຫຼາຍ ໄປແຍ່. ໄປແຍ່ກໍພໍໄດ້ແຕ່ດຳ 10 ດຳ 20 ໄປຊີ້ບໍ່? ໄດ້ເທົ່ານັ້ນ. ມັນບໍ່ໄດ້ຫຼາຍເນາະ. ໄດ້ແຕ່ກຳໜຶ່ງ ສອງກຳ. ກຳເທົ່າໃດ? ກຳລະ 20 30 ພຸ້ນແຫຼະເນາະ. ສ່ຳນັ້ນແຫຼະ. ໄຂ່ມົດແດງນີ້ມັນກະເນາະ ໂຊກດີຈັ່ງໄດ້ເນາະ. ໂດຍ. ມັນເຜື່ອບາງເທື່ອກະມັນຫຼາຍຄົນຫາຢູ່ຫາກິນເນາະ. ໂດຍ. ບາງເທື່ອເຮົາກະໄປແປວເກົ່າຄູ່ມື້ເນາະ ເຄີຍແຍ່ ພື່ອໄຂ່ມົດແດງມັນຊິຕຶງ ມັນກະໃຊ້ເວລາຄືກັນເນາະ. ໂດຍ ແມ່ນນະ ຊິວ່າໄປແຫຍ່ແປ້ວເກົ່າ ມື້ວານນີ້ກະແຫຍ່ ມື້ນີ້ກະແຫຍ່ ມັນຊິໄດ້ບໍ່ແຫຼະ? ບໍ່ໄດ້ເລີຍເນາະ. ບໍ່. ມັນກະຄົນຫຼາຍບໍ່ໄປແຫຍ່ໄຂ່ມົດແດງ? ຫຼາຍແລ້ວ ໃນບ້ານນີ້ໄປຫາ. ຫຼາຍເນາະ ລະດູແຫຍ່ໄຂ່ມົດແດງພີ່ນ້ອງເອີຍ. ທາງບ້ານເຈົ້ານີ້ດອກກະຈຽວອອກຢູ່ບໍ່? ກະຈຽວ ຈັກ ບໍ່ຄ່ອຍ ບໍ່ເຫັນ. ບໍ່ເຫັນເນາະ. ໄປຢູ່ລະບໍ່ເຫັນ. ພີ່ນ້ອງເອີຍ ບັດນີ້ຊິມາຖາມເລື່ອງເຮືອນເດີ. ໂດຍ. ມາອັບເດດເບິ່ງພີ່ນ້ອງເອີຍ ເລື່ອງເຮືອນເລື່ອງຊານຂອງເຈົ້າກໍໄດ້ເນາະ. ໂດຍ. ຄືວ່າຕົ້ນໄມ້ນີ້ໄດ້ຊື້ຮຽບຮ້ອຍແລ້ວ? ຊື້ແລ້ວ ລະໝູ່ຍັງໄປຫາ ບໍ່ມີຄົນປາດໃຫ້. ອໍ ເຈົ້າກໍໄປຊ່ອຍເຂົາຢູ່ບໍ່ລະ? ຊ່ອຍແລ້ວ ຕອນນັ້ນ ສອງມື້ສາມມື້. ກໍໄປຊ່ອຍເຂົາເຮັດວຽກຢູ່ເນາະ. ໂດຍ. ເຈົ້າໄປຊ່ອຍເຂົາ ເຂົາກໍມາຊ່ອຍເຮັດເຮືອນໃຫ້ເຈົ້າເນາະ. ໂດຍ. ເປັນອີ່ຫຍັງທີ່ແບບແຟໆກັນເນາະ. ໂດຍ. ມັນຕ້ອງແບບຊີ້ແຫຼະ ຢາກໃຫ້ໝູ່ຊ່ອຍເຮົາ ເຮົາກໍຕ້ອງຊ່ອຍໝູ່ແມ່ນບໍ່? ໂດຍ. ຖ້າເຮົາບໍ່ຮູ້ຈັກຊ່ອຍໝູ່ ເພິ່ນກະບໍ່ຢາກຊ່ອຍເຮົາເດ້ແຫຼະ. ໂດຍ. ແມ່ນບໍ່ແຫຼະ? ດີແຫຼະ ສາມຕົ້ນນີ້ ຄືເຮົາເວົ້າກັນຫັ້ນນະ. ໂດຍ. ຕົ້ນລະ 5 ແມັດ ໄດ້ບໍ່? 5 ແມັດ. ໄມ້ເດ້ 5 ແມັດ ຍາວສຸດເລີຍນີ້ ແມ່ນບໍ່ແຫຼະ ເຈົ້າເວົ້າມື້ນະ? ບໍ່ໄດ້ດອກ ປະມານ 4 ແມັດປາຍ. ຫັ້ນເດ້. ສາມຕົ້ນ. ເຈົ້າເວົ້າມື້ນະວ່າ 5 ແມັດ ເຈົ້າເວົ້າ ໄປສັ່ງ 5 ແມັດ. ບໍ່ ພວກເຈົ້າວັດໃຫ້ມັນສຸດຊົ່ວນີ້ເດ້. 4 ແມັດປາຍ ຕໍ່ເອົາກໍໄດ້ ສາມຕົ້ນຕ້ອງຈຸບແຫຼະ. ໄດ້ສາມຕົ້ນ. ສາມຕົ້ນຕ້ອງຈຸບເນາະ. ໂດຍ. ໄດ້ແລ້ວຕົ້ນໜຶ່ງປະມານ 10. ຖ້າເກີດວ່າປູແລ້ວເນາະ ເຈົ້າກະຕອກເສັ້ນຕອກຫຍັງເນາະ. ໂດຍ. ຕອກເສັ້ນແລ້ວກະແອ້ມຜ້າແຖບທີ່ເຮົາຊື້ມາໃຫ້ເດີ ຜ້າແມ່ເຮຍເດີ ເນາະ ພີ່ນ້ອງ ກໍຖືວ່າ ເຮືອນເພິ່ນກະນີ້ພີ່ນ້ອງເອີຍ ຍົກຍໍແລ້ວ ກະເຂົ້າສູ່ 2 ທິດ 2 ທິດກວ່າໆແລ້ວເນາະ. ໂດຍ. ກະມີແຕ່ຊິປູແປ້ນບັດນີ້ ຖ້າປູແປ້ນແລ້ວກະແອ້ມ ແລ້ວກະເຮັດບັນໄດລັດມາພີ້ແຫຼະເນາະ. ໂດຍ. ເຮືອນນະເນາະ ເຮັດຄົວຢູ່ຫັ້ນເນາະ. ໂດຍ. ເປັນຈັ່ງໃດລະ ເຂົ້ານ້ຳຕຳປາ ໄປກິນຢູ່ຈັ່ງໃດຊຸມື້ນີ້? ຫຶ? ນ້ຳບໍ່? ບໍ່ ເຂົ້າເດ້ຊະ ເຂົ້າຍັງຢູ່ ເຂົ້າເຈົ້າ. ເຂົ້າຂໍໃນບ້ານ ໃນໝູ່ໃນບ້ານນີ້ແຫຼະ. ຂໍອີກແລ້ວ. ໂດຍ. ຕອນໃຫ້ ຊື້ໃຫ້ໝົດແລ້ວ. ເຮົາຊື້ໃຫ້ ເພາະວ່າອັນ ໂດຍ ເຮັດຢູ່ເຮັດກິນໃຫ້ເຂົາເນາະ. ໂດຍ. ຢືມເຂົາບໍ່ ຫຼືໃດໆ? ຢືມນຳແດ່ ຂໍນຳແດ່. ເພິ່ນຂໍນັ້ນແຫຼະ. ເນາະ ພີ່ນ້ອງເອີຍ ຖ້າໄອ້ຕູມກໍໄດ້. ເອົ້າ ກໍມີແຕ່ວ່າສູ້ຕໍ່ໄປເນາະ ເຮົາໄດ້ສ່ຳນີ້ແຫຼະ. ທີ່ຜ່ານມາກະລຳບາກພີ່ນ້ອງເອີຍ ເຮືອນກະຮົ່ວໃສ່ຫົວເນາະ ແລ້ວກະອຶດຢາກເນາະ. ໂດຍ. ໝາກແຄ້ນພີ່ນ້ອງເອີຍ ຫາມາໄດ້ກໍພໍໄດ້ຊື້ເຂົ້າຊື້ນ້ຳເນາະ. ໂດຍ. ບໍ່ມີໂອກາດໄດ້ເຮັດເຮືອນແມ່ນບໍ່? ໂດຍ. ເກັບເງິນພີ່ນ້ອງເອີຍ ຖ້າວ່າໄປແຫຍ່ໄຂ່ມົດແດງກໍໄດ້ມື້ລະຂີດສອງຂີດເພິ່ນວ່າເນາະ. ໂດຍ. ໜໍ່ໄມ້ນີ້ ຍາມນີ້ກໍມີບໍ່? ຍາມນີ້ໄປຫາໄດ້ຢູ່ບໍ່? ຫຍັງ? ໜໍ່ໄມ້. ແກງໜໍ່ໄມ້. ວ່າໜໍ່ໄມ້ນີ້ຫາໄດ້ບໍ່ຍາມນີ້? ໄດ້ຢູ່ ບໍ່ຫຼາຍດອກ. ນີ້ເຮົາກໍໄປຫາ ໄປຫາໜໍ່ໄມ້ຫັ້ນບໍ່? ໂດຍ. ໄປແຕ່ມື້ເຊົ້າ. ແລ້ວກໍແຫຍ່ໄຂ່ມົດແດງພ້ອມ. ໂດຍ. ຫາຫັກໜໍ່ເນາະພີ່ນ້ອງເອີຍ ຫັກໜໍ່ແຫຍ່ໄຂ່ມົດແດງເນາະ. ບັນຍາກາດຮ້ອນໆຈັ່ງຊີ້ເນາະ. ໂດຍ. ຕ້ອງໄປຜົວເມຍແມ່ນບໍ່? ເຂົ້າປ່າຕາມຫຼັກແລ້ວເນາະ. ຜົວເປັນຄົນຫັກໜໍ່ ເມຍເປັນຄົນແຫຍ່ເນາະ. ເຂົ້າທ່າດີແມ່ນບໍ່? ເນາະ. ພີ່ນ້ອງເອີຍ ແຖວຫ້ວຍແຖວຮ່ອງແມ່ນບໍ່ ກະຕູເນາະ? ໂດຍ. ຄ່ຳພຸ້ນແຫຼະຈະໄດ້ມາເນາະ. ຕອນເພນ. ພີ່ນ້ອງເອີຍ ກະເວົ້າຫຍອກເພິ່ນພີ່ນ້ອງເອີຍເນາະ ຄັນບໍ່ໄດ້ເວົ້າຫຍອກກໍບໍ່ໄດ້ຫົວນ້ອຍມື້ເນາະ. ໂດຍ. ພີ່ນ້ອງເອີຍ. ອັນນີ້ເລີຍ ຕາຍ ຢ່າໄປຊ່ອຍເຂົາ. ຮະ? ຕາຍຢູ່ບ້ານເຮົາ. ແມ່ນຫຍັງ? ຄົນຕາຍ ຄົນບ້ານເຮົາໄປຊ່ອຍເຂົາແຫຼະ ຕອນເພນ. ອໍ ມີຄົນເສຍຊີວິດເນາະ. ໂດຍ ໂດຍ. ກໍມີຄົນຕຸ້ຍພີ່ນ້ອງເອີຍ ຄືວ່າຄົນເສຍຊີວິດນັ້ນເອງເນາະພີ່ນ້ອງເນາະ ໃນໝູ່ບ້ານເນາະ. ໂດຍ. ມັນກະເລື່ອງຂອງວ່າຊີ້ເນາະພີ່ນ້ອງເອີຍ ເກີດແກ່ເຈັບຕາຍມັນເລື່ອງຂອງປົກກະຕິເນາະ. ໂດຍ. ພີ່ນ້ອງເອີຍເນາະ ມັນມີເກີດ ແລ້ວກໍມີແກ່ ແລ້ວກໍມີເຈັບມີຕາຍເນາະ. ໂດຍ ແມ່ນ. ມັນເທົ່າໆກັນຫັ້ນນະເນາະ ຄົນເກີດກໍຫຼາຍ ຄົນຕາຍກໍຫຼາຍ. ແມ່ນ. ເນາະ ຍິ່ງເປັນສະໄໝນີ້ພີ່ນ້ອງເອີຍເນາະ. ຖ້າເກີດວ່າສົງຄາມໂລກນີ້ ໂອ້ຍ ຖ້າວ່າແບບຄືຊຸມື້ນີ້ ອາຫານເນາະ ໂດຍ ເຂົ້າປາອາຫານມັນກໍຢາກຫາຍາກແດ່ເນາະ ຄົນກໍຊິລົ້ມເຈັບປ່ວຍຫຼາຍຕາຍເນາະ. ໂດຍ. ບາດນີ້ ອັນນີ້ກໍເກີດຈາກ ອັນນ່າ ສີມືມະນຸດເຮົາເອງຫັ້ນແຫຼະເນາະ. ໂດຍ. ຄືຊຸມື້ນີ້ກໍໄດ້ພີ່ນ້ອງ ວິກິດເນາະ ວິກິດເສດຖະກິດໂລກພີ່ນ້ອງເອີຍເນາະ ມັນກໍຍ່ຳແຍ່ໄປເບິດເນາະ ສົ່ງຜົນກະທົບໄປຫຼາຍໝ່ອງຫຼາຍບ່ອນພີ່ນ້ອງ ຫຼາຍໆປະເທດພີ່ນ້ອງເອີຍເນາະ ບໍ່ວ່າຈະເປັນທົ່ວໂລກເນາະ ທັງໄທ ທັງລາວ ທັງສາລະພັດພີ່ນ້ອງເອີຍ. ເລື່ອງຂອງນ້ຳມົງນ້ຳມັນກະເນາະ ແພງຂຶ້ນ. ປີນີ້ມີນາເຮັດບໍ່ເຈົ້ານີ້ ຫຼືແນວໃດ? ເຮັດນາຢູ່ບໍ່ປີນີ້? ນາບໍ່ຫຼາຍ. ຮະ? ບໍ່ຫຼາຍ. ໂອ້ ກໍພໍມີຢູ່ເນາະ. ໄດ້ແຕ່ສາມໄຮ່ນາ. ນາສາມໄຮ່. ໂດຍ ບໍ່ຫຼາຍ. ໄຮ່ລະຈັກແມັດນະ? ປະມານ 4 ແມັດ 5 ແມັດ. ໄຮ່ໜຶ່ງຫະ? ໂດຍ. ຫ້ວຍ ຄືຊິໄດ້ໜ້ອຍແທ້ ໄຮ່ລະ 4-5 ແມັດ. ບໍ່ເນາະ. ຮະ? ເນາະ. ໄຮ່ລະ 4-5 ແມັດ. ໂອ້ ຕາຍຫ່າແລ້ວ ອັນ ມັນຊິໄດ້ກິນເຂົ້າແລ້ວແບບນີ້. ນາແບ່ງປັນກັບຄອບຄົວນີ້ບໍ່ ຫຼືແນວໃດນີ້? ພໍ່ແມ່ແບ່ງໃຫ້ບໍ່? ແບ່ງໃຫ້. ແບ່ງໃຫ້ໜ້ອຍໂພດເນາະກໍໄດ້ ຫຼືວ່າມັນນາບໍ່ຫຼາຍບໍ່ພໍ່ແມ່? ພໍ່ກໍບໍ່ມີ. ໂດຍ. ໄດ້ຄົນລະສາມໄຮ່. ໂດຍ. ນາທົ່ງນ້ອຍພີ່ນ້ອງເອີຍ ອອກເຈາະ ຈັກຊິໄດ້ຫຍັງກິນບາດນີ້ເນາະ. ໂດຍ. ໂອ້ຍ ຕາຍແລ້ວພີ່ນ້ອງເອີຍເນາະ. ຄັນແມ່ນ ນີ້ຄືປະເພດເຮືອນນີ້ພີ່ນ້ອງເອີຍເນາະ ຖ້າທາງວ່າລະບໍ່ເຂົ້າມາຖ່າຍທຳເນາະ ກະທາງຜູ້ໃຫຍ່ເພິ່ນບໍ່ເຫັນພີ່ນ້ອງເອີຍເນາະ ກະທາງອັນແມ່ໆທັງສາມທ່ານເນາະ ກະບໍ່ເຫັນເນາະ ບໍ່ເຫັນແລ້ວເພິ່ນກະຊ່ອຍຈົນເບິດເມືອກແຕ່ລະຄົນພີ່ນ້ອງເອີຍເນາະ ເພາະວ່າບັນຫາຄືຊຸມື້ນີ້ເດີ ຍຸກເຂົ້າຍາກໝາກແພງພີ່ນ້ອງເອີຍເນາະ ເສດຖະກິດກໍບໍ່ດີແດ່ເນາະ ທາງຜູ້ໃຫຍ່ເພິ່ນກໍໃຊ້ເງິນລະມັດລະວັງຊ່ວງນີ້ເນາະ ບໍ່ແມ່ນວ່າເພິ່ນຊິໄດ້ເງິນມາງ່າຍໆເນາະ ຄືເຈົ້າໄດ້ສ່ຳນີ້ ປໍ ເຮົາວ່າໂຄດບຸນເລີຍເນາະ ເຮົາຍັງ ເວົ້າງ່າຍໆ ຄືເຮົາຍັງບໍ່ມີປັນຍາເດ້ ສ່ຳນີ້ເນາະ ພີ່ນ້ອງເອີຍ ທາງວາລານີ້ກໍຍອມເລີຍ ເຮືອນລາຄາເປັນແສນເນາະ ແສນປາຍບາດພີ່ນ້ອງເອີຍ ຕີ ໄດ້ສ່ຳນີ້ແລ້ວ ດີໃຈແລ້ວ ປໍ ໄດ້ສ່ຳເຈົ້າຖືວ່າໂອເຄແລ້ວໃດ ຈາກຄົນທີ່ບໍ່ມີຫຍັງເລີຍເນາະ ແມ່ນບໍ່ລະ ກໍຖືວ່າເຈົ້າກໍເປັນຄົນໜຶ່ງທີ່ໂຊກດີເນາະ ທີ່ຜູ້ໃຫຍ່ຊ່ອຍໃນເລື່ອງຂອງທຶນຊັບເນາະ ຄືເລື່ອງຂອງເງິນທອງ ແຕ່ວ່າຊ່ອຍເອົາເຫື່ອແຮງກັບຊາວບ້ານຮ່ວມມືກັນເນາະ ເຈົ້ານີ້ເປັນຄົນໂຊກດີຫຼາຍ ຊາວບ້ານກໍເຫັນມົກເຫັນໃຈເຈົ້າເນາະ ພາກັນມາລຸມໃສ່ພີ່ນ້ອງເອີຍ ທັງໃນບ້ານເນາະ ທັງລູກບ້ານມາຊ່ອຍເພິ່ນຈົນໄດ້ສ່ຳນີ້ເນາະ ຖືວ່າໂອເຄໄດ໋ເນາະ ຖ້າເກີດວ່າ ອັນນ່າ ບໍ່ມີເຮົາເນາະ ເຂົ້າມານີ້ ກໍຍັງຊິຢູ່ແບບຊີ້ບໍ່ ຢູ່ໃນກະຕ໊ອບນີ້ບໍ່? ໂດຍ. ຮະ? ໂດຍ. ບໍ່ໄດ້ຄິດວາງແຜນອີ່ຫຍັງບໍ່? ບໍ່. ຫຶ? ບໍ່. ເອົ້າ ເຈົ້າຕ້ອງຄິດແດ່ວ່າເຮົາຊິຢູ່ແບບຊີ້ໄປຕະຫຼອດບໍ່ ຫຼືນະ? ຢູ່ແບບນັ້ນແຫຼະ. ຄິດມັນກໍເປັນໄປບໍ່ໄດ້ບໍ່ ຫຼືແນວໃດ? ເອົ້າ ຕ້ອງຖາມເຈົ້າກ່ອນ. ເປັນບໍ່ໄດ້ແຫຼະ ຫາເງິນກໍບໍ່ໄດ້. ຫາເງິນບໍ່ເກັ່ງເນາະ. ໂດຍ. ນີ້ກະຍອມຮັບຢູ່ພີ່ນ້ອງເອີຍເນາະ ຢູ່ທາງບ້ານນອກເຮົານີ້ ງານຮັບຈ້າງມັນກໍບໍ່ມີເນາະ. ໂດຍ. ພີ່ນ້ອງເອີຍ ທາງອັນໃນເມືອງກໍຍັງວ່າມີ ອັນນ່າ ໂຮງງານນັ້ນໂຮງງານນີ້ ໂຮງງານອ້ອຍ ຫຍັງປະມານນີ້ເນາະ ໂຮງງານມົງ ໂຮງງານໄມ້ເນາະ. ໂດຍ. ມັນກໍຍັງພໍໄດ້ເຮັດໄດ້ຫາແມ່ນບໍ່? ໂດຍ. ອັນນີ້ເຮົາຕື່ນມາແລ້ວກໍບໍ່ມີແນວເຮັດແນວຫາ. ໂດຍ. ຈັບກະຕ່າຫາແຍ່ໄຂ່ມົດແດງ. ໂດຍ. ເນາະ ຂຶ້ນຂີ້ຊົງຂີ້ຊີເນາະ. ໂດຍ. ສະໄໝແຕ່ກີ້ ຂີ້ຊີນີ້ຍັງຂຶ້ນຢູ່ບໍ່? ຂຶ້ນຢູ່ ຄັນກົກນ້ອຍກົກໃຫຍ່ຂຶ້ນບໍ່ໄດ້. ກົກໃຫຍ່ນະ ຂຶ້ນບໍ່ໄດ້. ກົກນ້ອຍໆນີ້ຂຶ້ນເອົາບໍ່? ຂຶ້ນເອົາ. ບໍ່? ໄດ້ບໍ່ໃນຊ່ວງນີ້? ໄດ້ກໍບໍ່ຫຼາຍ. ຈັກໂລປະມານ? ໄດ້ຫ້າຫົກກຳ. ຫ້າຫົກກຳ. ໂດຍ. ບໍ່ຮອດໂລ. ບໍ່. ແລ້ວພີ່ນ້ອງເອີຍ ພື້ນປ່າມັນກະໜ້ອຍລົງເນາະ. ໂດຍ. ພື້ນທີ່ມັນພີ່ນ້ອງເອີຍ ບາງຄົນກະສັບສາວດຸດໄຮ່ດຸດນາໄປເນາະ. ໂດຍ. ມັນຊິເປັນກົກສາດ ກົກກຸງ ກົກຫຍັງນະ ຂີ້ຊີມັນອອກເນາະ. ແມ່ນ. ກົກຈິກເນາະ. ແມ່ນ. ຂີ້ຊີພີ່ນ້ອງເອີຍ ຂີ້ຊີກໍຕ້ອງໄປຫາຂຶ້ນເອົາພີ່ນ້ອງເອີຍເນາະ. ແມ່ນ. ໂດຍ. ຄ່ອນຂ້າງຈະລຳບາກຄືກັນພີ່ນ້ອງເອີຍເນາະ. ຫາກຄືວ່າແຫຼະ ທຸກສິ່ງທຸກຢ່າງ ມັນບໍ່ໄດ້ໄດ້ມາງ່າຍໆເນາະ. ແມ່ນ. ມັນຕ້ອງລຳບາກກ່ອນແມ່ນບໍ່? ແມ່ນ. ແຕ່ຄືຊຸມເຈົ້ານີ້ ໂຄດງ່າຍເລີຍເດ້. ໂດຍ. ເວົ້າອີ່ຫຼີ ທາງວາລາເຂົ້າມາຖ່າຍທຳ ແລ້ວກໍມີຄົນມາຊ່ວຍໂລດ. ອັນນີ້ງ່າຍບໍ່? ງ່າຍ. ຫາງ່າຍບໍ່? ໂດຍ. ຂ້ອຍວ່າງ່າຍເດ້ເນາະ ມີຄົນເອັນດູເມດຕາສົງສານຊຸມເຈົ້ານີ້ເນາະ. ໂດຍ. ຖືວ່າເປັນບຸນຂອງຊຸມເຈົ້າເນາະ ໃຫ້ຄິດວ່າຊັ້ນກໍໄດ້ເນາະ. ໂດຍ. ແຕ່ວ່າ ອັນ ເວົ້າກັນເນາະ. ໂດຍ. ກໍເປັນບຸນຫັ້ນແຫຼະເນາະ. ໂດຍ. ເປັນບຸນ. ຄັນຊິເວົ້າວ່າງ່າຍກໍຄືບໍ່ງ່າຍ ຄັນຊິເວົ້າກໍຍາກກໍຄືບໍ່ຍາກ. ອັນນີ້ກໍເພິ່ນເອັນດູເມດຕາສົງສານເນາະ. ໂດຍ. ຜູ້ທີ່ເພິ່ນ ອັນນ່າ ຄືທາງແມ່ຕູ້ເນາະ. ໂດຍ. USA ເນາະ ຄືທາງແມ່ຕູ້ນົງເນາະ ຄຳບຸນເຮືອງເນາະ ແລ້ວກໍພໍ່ຕູ້ບຸນຈັນ ຄຳບຸນເຮືອງ ພີ່ນ້ອງເອີຍເນາະ ແລ້ວກໍທາງແມ່ທ່ອນແກ້ວເນາະ ເພິ່ນກໍເປັນຜູ້ໜຶ່ງທີ່ຊ່ອຍໃນເຂດນີ້ເນາະພີ່ນ້ອງ. ຄືທາງແມ່ທ່ອນແກ້ວນີ້ເພິ່ນກໍຫາເຊົ້າກິນຄ່ຳເນາະ ບ້ານເຊົ່າເຂົ້າຊື້ເນາະ ຢູ່ທາງອາເມລິກາ. ຍິ່ງຍຸກນີ້ເພິ່ນວ່າສົງຄາມນີ້ ເພິ່ນຕ້ອງລະວັງໃນການໃຊ້ຈ່າຍເພິ່ນວ່າເນາະ ເພາະວ່າເງິນທອງເພື່ອຊິໄດ້ມາແຕ່ລະດອນນີ້ກໍບໍ່ແມ່ນງ່າຍໃດ໋. ຄືຂ້ອຍເວົ້າແຫຼະ ຊຸມເຈົ້ານີ້ເນາະ ສ່ຳນີ້ກໍຖືວ່າ ໂອ້ຍ ໂຊກໃຫຍ່ມະຫາສານເລີຍແຫຼະ ສ່ຳຖືກເລກແຫຼະ ໄດ້ໄປໄດ້ໄມ້ໄດ້ຕອກສ່ຳນີ້ເນາະ ໃນໂຄງຫຼັງຄາສ່ຳນີ້ເນາະ. ໂດຍ. ນີ້ແຫຼະພີ່ນ້ອງເອີຍ ເຮົາລະຈັ່ງວ່າ ທຸກສິ່ງທຸກຢ່າງມັນບໍ່ໄດ້ໄດ້ມາງ່າຍດາຍເນາະ ຖ້າບໍ່ບຸນອີ່ຫຼີເນາະ ບຸນນຳພາວາສະໜາອີ່ຫຼີເນາະ. ແມ່ນ. ອັນນີ້ກໍເປັນໂຊກຊະຕາວາສະໜາຂອງເຈົ້າ ແລ້ວກໍທາງຜູ້ໃຫຍ່ຄືແມ່ຕູ້ USA ເພິ່ນກໍເອັນດູເມດຕາເນາະ ເພິ່ນກໍວ່າເຫັນຄົນທຸກຄົນຍາກບໍ່ໄດ້ໄດ໋ ທາງແມ່ຕູ້ກໍໄດ້ເນາະ ເພິ່ນກໍຢາກຊ່ອຍເນາະພີ່ນ້ອງເອີຍ. ຈຸດປະສົງຂອງເພິ່ນເນາະ ຫຼືວ່າເປັນຈິດໃຈທີ່ເພິ່ນໄດ້ ອັນນ່າ ຕັ້ງປະນິທານໄວ້ເນາະ. ໂດຍ. ຄືວ່າຊາດນີ້ເພິ່ນ ຄືໝາຍຄວາມວ່າ ເພິ່ນເປັນຄົນທີ່ແບບ ເວົ້າງ່າຍ ເຫັນຄົນແລ້ວທຸກບໍ່ໄດ້ເນາະ. ໂດຍ. ຕ້ອງຍື່ນມືເຂົ້າມາຊ່ອຍເລີຍແມ່ນບໍ່? ນີ້ແຫຼະຄືພີ່ນ້ອງເອີຍ ເພິ່ນບໍ່ໄດ້ຊ່ອຍແຕ່ເຂດເຈົ້າເດີ ຜູ້ໃຫຍ່ແຕ່ລະຄົນກໍເນາະ ຊ່ອຍທັງສາວລີນີ້ກໍໜັກພໍສົມຄວນແຫຼະແມ່ນບໍ່? ແລ້ວກໍທັງເອື້ອຍບົວສີແດ່ພີ່ນ້ອງເອີຍ ອ້າຍໝື່ນແດ່ເນາະ ທາງແມ່ຕູ້ USA ກໍໄດ້ເນາະ ທາງແມ່ທ່ອນແກ້ວ ກໍທັງອ້າຍໝື່ນ ເອື້ອຍບົວສີ ພີ່ນ້ອງເອີຍ ແລ້ວກະທາງແມ່ຕູ້ໄທນຳແດ່ເນາະ. ໂອ້ຍ ຫຼາຍໆໝ່ອງຫຼາຍໆບ່ອນເພິ່ນຊ່ອຍພີ່ນ້ອງເອີຍເນາະ. ນີ້ແຫຼະ ມັນກະທົ່ວເຖິງແດ່ບໍ່ທົ່ວເຖິງແດ່ເນາະ ສ່ຳງົບປະມານເພິ່ນມີເນາະ. ເຮົາກະ ອະນາຄົດຕໍ່ໄປກໍບໍ່ຮູ້ວ່າຊິເປັນຈັ່ງໃດເນາະ ກໍຄືທາງຜູ້ໃຫຍ່ເພິ່ນກະເນາະ ເພາະວ່າຄືທາງແມ່ຕູ້ນີ້ກະອາໄສເງິນເບ້ຍຊະລາເນາະ ຫຼືເບ້ຍຜູ້ເຖົ້າ ເດືອນລະ 400-500 ເນາະ ຂາຍສົມບັດໃສ່ເນາະ ຂາຍຂອງເກົ່າມາຊ່ອຍຊຸມເຈົ້າເດີ ຈັກສ່ຳໃດ ຂາຍຄຳມາວ່າຊັ້ນຊະ ມາຊ່ອຍຄົນທຸກຍາກ ຫາຍາກໄດ໋ຄົນແບບນີ້. ເຈົ້າຄິດວ່າມີໃນໂລກນີ້ຊິມີຈັກຄົນ ແຕ່ວ່າຄົນແບບນີ້? ບໍ່ມີດອກ. ບໍ່ມີເນາະ. ໂດຍ ເຮົາບໍ່ມີ. ໃນປະເທດລາວເຮົານີ້ແຮງຍາກເນາະ. ໂດຍ. ຄົນລວຍເຂົາຍິ່ງກອບໂກຍພີ່ນ້ອງເອີຍເນາະ ແມ້ແຕ່ 1000 ກີບນີ້ເຂົາຍັງບໍ່ໃຫ້ໃດ໋. ໂດຍ. ແມ່ນບໍ່ແລະ? ແມ່ນ. ຖ້າວ່າຄົນ ຖ້າບໍ່ມີບຸນມີວາສະໜາອີ່ຫຼີຫຼໍເນາະ ຄືຄົນທີ່ມີເປັນຈິດໃຈພະເວດເນາະ ໂດຍ ຍິ່ງກວ່າພະເວດນີ້ເນາະ ເທວະບຸດເທວະດາແບບວ່າອົງທີ່ແບບ ອັນນ່າ ເປັນໆເລີຍແຫຼະເນາະ ອົງທີ່ສັກສິດທີ່ສຸດໃນໂລກເລີຍແຫຼະ ແມ່ນບໍ່? ເຫັນຫຍັງຊ່ອຍປັບເລີຍແມ່ນບໍ່? ເນາະ ຄືຊິເພິ່ນປຽບສະເໝືອນແບບອົງທີ່ແບບວ່າແນມເຫັນແລ້ວຊ່ອຍເລີຍ ແມ່ນບໍ່? ຄືວ່າສຸດຍອດເລີຍເນາະ. ໂດຍ ພີ່ນ້ອງເອີຍ ກະນີ້ແຫຼະພີ່ນ້ອງ ດຽວທາງວາລາກະຊິໄດ້ເລາະເບິ່ງເຮືອນຊານເພິ່ນເດີ ອ້າຍຕຸ້ມ. ເອົ້າ ພີ່ນ້ອງເອີຍ ຄລິບນີ້ກະນີ້ແຫຼະພີ່ນ້ອງເອີຍ ມາອັບເດດເບິ່ງເນາະ ສະຖານະການທາງເຮືອນອ້າຍຕຸ້ມເນາະ ຫຼັງຈາກທີ່ທາງວາລາໄດ້ມອບເງິນສົມທົບວ່າຫັ້ນເນາະ ອັນນ່າ ເງິນຂອງແມ່ທ່ອນແກ້ວ ແມ່ຕູ້ USA ແລ້ວກະທາງແມ່ຕູ້ນົງຄຳບຸນເຮືອງພຸ້ນນະເອເນາະ ກະໄດ້ສົມທົບເຂົ້າໄປເນາະ ເພິ່ນກະໄດ້ໄປຊື້ຕົ້ນໄມ້ໄວ້ເນາະ ພີ່ນ້ອງເອີຍ ແລ້ວກະມາເຮັດເປັນຄືຄາງເນາະ ກະຖືວ່າໄດ້ຄົບໝົດແຫຼະ ຄືຄາງເນາະ ຍັງເຫຼືອແຕ່ໄມ້ແປ້ນເນາະ ພີ່ນ້ອງ ແປ້ນປູ ພີ່ນ້ອງເອີຍ. ແຕ່ວ່າເລື່ອງແປ້ນແອ້ມນີ້ຍັງບໍ່ເວົ້າເຖິງດອກ ພີ່ນ້ອງເອີຍ ຂໍແຕ່ໄດ້ແປ້ນປູກ່ອນເນາະ ສ່ຳນີ້ກະຖືວ່າ ນີ້ພີ່ນ້ອງເອີຍ ຖືວ່າໂອເຄຫຼາຍ ພີ່ນ້ອງເອີຍເນາະ. ນີ້ ເຮືອນເກົ່າເພິ່ນ ພີ່ນ້ອງເອີຍ ນີ້ສະພາບກະຊິແບບນີ້ແຫຼະເນາະ ພີ່ນ້ອງເນາະ. ຄລິບນີ້ກະຊິບໍ່ເວົ້າຫຼາຍ ພີ່ນ້ອງເອີຍເນາະ ທາງວາລາກະຊິພາເຂົ້າໄປຈ່າຍຄ່ານ້ຳບາດານທາງແມ່ຕູ້ໄທກ່ອນ ພີ່ນ້ອງເອີຍເນາະ. ກະຊິໄດ້ຂໍຕົວລ່ຳລາຈົບຄລິບກ່ອນເນາະ ແຕ່ພຽງເທົ່ານີ້ເນາະ. ຝາກໄປຕິດຕາມຄລິບຕອນຕໍ່ໄປ ພີ່ນ້ອງເອີຍເນາະ. ອ້າວ ໂອເຄ ພີ່ນ້ອງເອີຍ ຄລິບນີ້ຂໍກ່າວຄຳວ່າສະບາຍດີເດີ ພົບພໍ້ກັນໃໝ່. ອ້າວ ບາຍບາຍ ອ້າຍຕຸ້ມ.